ເກີດເຫດດ່ວນ ເກີດເຫດດ່ວນ ມື້ນີ້ຕອນ 5 ໂມງເຄິ່ງ ຝົນຍັດເຂົ້າມາຫາໃຫຍ່ ຝົນຊັດເຂົ້າມາຫາໃຫຍ່ ໂອ້ຍ ຄິດວ່າມັນຊິຕົກດົນຊັ້ນດອກ ຕົກມາປະມານນັບ 1 ຮອດ 20 ນີ້ແຫຼະ ແລ້ວກໍເຊົາເລີຍ. ອັນນີ້ເຮົາກໍກຳລັງຊິແຫ້ງແລ້ວ ເອົາໄປເຮັດຟືນໄດ້ແລ້ວ ຝົນມາຕົກໃສ່. ແຕ່ວ່າມັນບໍ່ໄດ້ຕົກດົນເດ້ ມັນຕົກແຕ່ປະມານ 5 ນາທີນີ້ແຫຼະ ຕົກນະ 5 ນາທີເທົ່ານັ້ນ. ແຕ່ວ່າມັນມາແຮງໄດ໋ ສຽງມັນຕົກມາຮອດທາງຫຼັງປ່ານະ ດັງໄປຮອດເຮົານອນຢູ່ໃນເຮືອນ ມັນດັງຄວາມ ຄວາມ ຄວາມ ຄວາມໄປໂລດໄດ໋ ຊັດເຂົ້າມາລຸມໆໂລດໄດ໋. ມື້ນີ້ກໍບຸນຊ່ວງເຮືອວັດຈັນ ຊ່ວງເຮືອວັດຈັນ ແຕ່ວ່າຊິໄປຫຼືບໍ່ໄປເນາະ 24 25 ຫຼັກ ອອກຈາກເຮືອນເຮົາໄປ ມັນກໍໄກໂພດ ແລ້ວກໍລົດຕິດແດ່ ລົດຕິດໄກ. ແຕ່ວ່າຄົນແຖວນີ້ກໍຍັງໄປຢູ່ເດ້ ເຖິງວ່າລົດຕິດປານຫຍັງ ເຂົາກໍຍັງໄປຄືເກົ່າຢູ່. ໄປຂາຍເຄື່ອງຢູ່ຫຼັກ 21 ກໍບໍ່ຄ່ອຍມີຄົນມາ ເພາະວ່າຄົນໄປໂຮ້ກັນຢູ່ວັດຈັນພຸ້ນໝົດ. ເຮົາມາຕິດຕາມເບິ່ງວ່າມື້ນີ້ເຮົາຊິໄດ້ໄປບໍ່. ແຕ່ວ່າຊຸ່ມຊື່ນດີໄປມື້ນີ້ ໂອ້ ຄັກ. ອາກາດແບບນີ້ນີ້ກໍຫາກດີໜ້ອຍໜຶ່ງ ພວກເຂົາຊ່ວງເຮືອ ແຕ່ວ່າຢ່າໃຫ້ມັນຕົກເດີ. ອາກາດແບບນີ້ ຄັນວ່າມັນຮ້ອນ ໄປນັ່ງເບິ່ງຊ່ວງເຮືອກໍບໍ່ຄັກ. ສະໜາມບໍ່ມີບ່ອນຫຼົບບ່ອນລີ້ແດ່. ຄັນຖ້າເປັນອາກາດແບບນີ້ນີ້ ໂອ້ຍ ຄົນເຊຍຄົນຊົມກໍຫຼາຍ. ຍັງໄຄວ່າຕົກໜ້ອຍດຽວແລ້ວກໍເຊົາ. ໄປເບິ່ງອັນນ່າ ໝາກແຕງເຮົາເບິ່ງດູ. ໄປເບິ່ງໝາກແຕງເຮົາ ເຮົາບໍ່ໃຫ້ນ້ຳຖືກເດ້ ເພາະວ່າເຮົາໃສ່ປຸ໋ຍເດ້ ເຮົາກໍເລີຍປົກໄວ້ບາດນີ້ ປົກໄວ້ແນວນີ້ລະ. ປົກໄວ້ ປົກໄວ້. ນີ້ ມັນໃຫຍ່ແລ້ວເດ້ທຸກຄົນ ເຫັນບໍ່? ນີ້ ໂຕນີ້ແຮງໃຫຍ່ ໂຕນີ້ນະ. ປຸ໋ຍ AB ປຸ໋ຍ AB. ສຽງໄກ່ກໍດັງຕອດໆໆໆ ຄືຊິໄຂ່ແລ້ວ. ເຮັດເຫາະໄຂ່ໃຫ້ ສະພັດວ່າພາກັນໄປຢຽບເປື້ອນໝົດທຸກຄົນ. ເອົາໆໆ ຄລິບນີ້ລາຍງານຕອນເຊົ້າພຽງສ່ຳນີ້ແຫຼະ.